ວົ້າງ່າຍໆ ຄືທາງນ້ອງຄິດຢູ່ດຽວນີ້ວ່າແມ່ຍັງຢູ່ບໍ່ນ້ອງ? ເຈົ້າຄິດວ່າ ຫຼືວ່າຕາຍ? ບໍ່ຈັກແນວຄິດເລີຍ ຈັກຍັງຈັກຕາຍ. ຄິດໄປທາງພຸ້ນກໍຄິດສົງສານທາງແມ່ຢູ່ກໍປານຫັ້ນ. ຄິດສົງສານແບບໃດທາງແມ່? ຄິດສົງສານວ່າເຂົາໄປປະເຮົາ ເຂົາຄືບໍ່ຄິດເຮົາແດ່. ບັດໄປແບບນີ້ເລີຍ ຈັກໄປຕາຍຈັກເປັນ ບໍ່ຈັກເລີຍ. ແບບຄິດໄປແດ່ແຫຼະ. ໂອ້ ທຸກຄົນ ຄືທາງນ້ອງເພິ່ນນີ້ຄິດວ່າ ຄິດສົງສານແມ່ ແລ້ວກໍຄິດນຳແມ່ເນາະ. ໂດຍ ຕອນຍັງນ້ອຍໆ ຄືໄປປະນ້ອງໄປຊີ້ເນາະ. ໂດຍ ດຽວນີ້ຈັກຕາຍຈັກເປັນເນາະ. ໂດຍ ລູກຈັກເປັນຕາຍຮ້າຍດີແບບໃດກະບໍ່ມີພໍ່ແມ່ມາດູແລແມ່ນບໍ່? ໂດຍ. ສະບາຍດີທຸກຄົນ ມື້ນີ້ເຮົາມາ FC ທາງບ່າວຢາ. ໂດຍ ມື້ນີ້ເຮົາມາອັນເຂດນຳບ່າວພອນ ແລ້ວກະບ່າວຫຼ້າເນາະທຸກຄົນເນາະ. ໂດຍ ກະຄືທາງນ້ອງເພິ່ນທີ່ນອນຢູ່ໃນຕົ້ນໄມ້ເນາະ ບ່າວພອນເນາະ. ແມ່ນແລ້ວ ນອນ ແຕ່ບ່າວສັນຍາເຫັນແລ້ວກະຄິດສົງສານແຫຼະເນາະ. ແມ່ນແຫຼະ. ໂດຍທຸກຄົນ ອັນຄືມາມື້ນີ້ເຮົາກະໄດ້ເຂົ້າເລັກໆນ້ອຍໆເນາະ ບ່າວພອນ. ອັນນີ້ຄືເຂົ້າບ່າວສັນຍາມາຝາກເພິ່ນທຸກຄົນເນາະ. ໂອ້ ເອົາດູບ່າວພອນເນາະ ຄືເຂົ້າສານທຸກຄົນ. ຫຶ ຂາດແລ້ວບໍ່? ໂອ້ ໂອເຄ ໄດ້ຢູ່ ໄດ້ຢູ່ບໍ່? ໂອ້ ທຸກຄົນເນາະ ກະຄືເຮົາມາຝາກເພິ່ນທຸກຄົນນີ້ເນາະ. ເຮົາຈະໄດ້ໄປຫາເພິ່ນກ່ອນ. ນີ້ທຸກຄົນ ຈະເປັນບ່ອນເພິ່ນຢູ່ເນາະ ເຮົາກະຊິໄປສືບຖາມ ແລະກະເຈາະຈົງເພິ່ນໃຫ້ FC ໄດ້ຟັງນຳກັນເນາະທຸກຄົນເນາະ. ໂອ້ ບ່ອນຢູ່ ເອົ້າ ສະບາຍດີ. ສະບາຍດີ. ໂອ້ ທຸກຄົນເອີຍ ນີ້ ເອົ້າ ສະບາຍດີ. ຊື່ຈັ່ງໃດເຈົ້າຫາ? ຊື່ອາເບີຍ. ຊື່ອາເບີຍ. ໂດຍ ໂດຍ. ໂອ້ ອາຍຸຈັກປີນ້ອງ? 14. 14. ໂດຍ ໂດຍ. ອັນນີ້ຈະເປັນບ່ອນນອນບໍ່ນີ້ຫາ? ໂດຍ ໂດຍ ໂດຍ. ບ່ອນນອນ. ໂດຍ ໂດຍ. ໂອ້ ທຸກຄົນເອີຍ ອັນຄືຝົນຟ້າອາກາດ ແບບວ່າຝົນຕົກນີ້ນ້ອງໄປຢູ່ໃສ? ຢູ່ຖ້ຳພຸ້ນແຫຼະ ຖ້ຳຢູ່ດົງ. ຢູ່ຖ້ຳ. ໂດຍ ໂດຍ. ມີຖ້ຳຢູ່ດົງອີກ? ມີ. ອໍ ອັນນ້ອງມີໄຟໂຄມຢູ່ບໍ່? ບໍ່ມີ. ເອົ້າ ບັດຝົນຕົກແລ້ວນ້ອງຊິເຮັດແບບໃດໄປ? ໄປລະມືດໄປເລີຍ. ໂອ້ ໄປມືດໄປເລີຍ. ໂດຍ ໂດຍ. ອໍ ບໍ່ຢ້ານບໍ່ນ້ອງ? ບໍ່ໄດ້ຄິດຢ້ານເລີຍ ຕາຍໃນໃສຖິ້ມນະຫັ້ນແບບຫັ້ນເລີຍ. ໂອ້ ແບບວ່າຊີວິດເຮົາມັນລຳບາກອີ່ຫຼີແລ້ວລະ ໄປແບບຫັ້ນ. ທຸກຄົນ ໄດ້ຍິນຄຳນີ້ບ່າວສັນຍາກໍອຶ້ງເລີຍເນາະ. ເວົ້າໃໝ່ເດີນ້ອງ ອັນຕາຍໃນໃສ ອັນເວົ້າງ່າຍໆວ່າ ຕາຍໃນໃສກໍຕາຍເນາະ. ໂດຍ ໂດຍ ໂດຍ. ອໍ ຊີວິດໂຊຖິ້ມ. ຊີວິດໂຊຖິ້ມໄປແລ້ວ. ອັນເຮົາຢາກຖາມແດ່ ຄືທາງອ້າຍກໍບໍ່ເຂົ້າໃຈປານໃດເນາະ. ໂດຍ ອັນຄືອັນພໍ່ແມ່ນ້ອງຍັງບໍ່? ຕາຍໝົດແລ້ວ. ຕາຍໝົດແລ້ວ. ໂດຍ ໂດຍ. ໂອ້ ເຮົາລະເປັນຄົນຜູ້ດຽວແບບນີ້ລະໄປເລ່ລ່ອນໄປເລີຍ. ເລ່ລ່ອນໄປເລີຍ. ໂດຍ ໂດຍ. ແຕ່ນ້ອງເປັນຄົນດີຢູ່ດອກຫວາ? ດີຢູ່ ດີຢູ່. ໂອ້ ເຮົາກໍຢາກອັນປັບຄວາມເຂົ້າໃຈໃຫ້ນ້ອງເພິ່ນເປັນຄົນດີເນາະທຸກຄົນເນາະ. ອັນນີ້ຄືບ່ອນຢູ່ບ່ອນນອນເນາະນີ້ເນາະ. ໂດຍ ໂດຍ. ໂອ້ ເຮົາມາມື້ນີ້ກໍບໍ່ໄດ້ມີຫຍັງຫຼາຍນ້ອງ ເຮົາກໍໄດ້ເຂົ້າສານມາຝາກນ້ອງ. ໂດຍ ຂອບໃຈ ຂອບໃຈ. ໂອ້ ແຕ່ວ່າອັນບ່ອນໜຶ້ງເຂົ້າມີບໍ່? ບໍ່ມີ. ບໍ່ມີ. ໂດຍ ໂດຍ. ໜ້າຈະເປັນອີກຈັກໜ້ອຍເນາະທຸກຄົນ ເຮົາຊິພານ້ອງເພິ່ນເຂົ້າຈຸດສຸມໄປຊື້ຫວດຊື້ມວຍກັບບ່າວຫຼ້າເນາະທຸກຄົນເນາະ. ໂດຍ ໂດຍ. ໂອ້ ຂຶ້ນແບບໃດອັນນີ້ຫັ້ນ ຂຶ້ນແບບໃດນ້ອງ? ນີ້ເດ້ ຂຶ້ນ. ໂອ້ ຂຶ້ນໄປຢູ່ພຸ້ນຫັ້ນໃດ? ໂດຍ ໂດຍ. ເອົາຂຶ້ນໃຫ້ເບິ່ງແດ່ດູທຸກຄົນເນາະ. ບ່າວສັນຍາຂຶ້ນນຳບໍ່ຫັກບໍ່ນີ້ຫາ? ບໍ່ຫັກ ບໍ່ຫັກ ຂຶ້ນມາເລີຍ. ໂອ້ ເພິ່ນວ່າບໍ່ຫັກ ຂຶ້ນມາເລີຍທຸກຄົນ. ບ່າວຫຼ້າກໍຂຶ້ນມາແລ້ວ ເພິ່ນຫັກ. ໂອ້ ເບິ່ງ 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 ເຮົາຊິຂຶ້ນນຳເບິ່ງເນາະ. ອັນນີ້ຄືເຮືອນຂອງເພິ່ນກໍວ່າແມ່ນທຸກຄົນເນາະ. ໂອ້ ໂອ້ ບ່າວສັນຍາຂຶ້ນໄດ້ ບ່າວຫຼ້າລະຂຶ້ນມາລະຕົກພຸ້ນແຫຼະ. ຕົກບໍ່? ຕົກຫັ້ນແຫຼະ. ເອົ້າ ນອນມາແທ້ນີ້ ຫຍັງອັນຫັ້ນ ຄືມີເມັດເຂົ້າບໍ່ນ້ອງ? ມີຫັ້ນແຫຼະ ແຕ່ກີ້ກໍກິນເຂົ້າແຫ້ງ ເຂົ້າວິສັງໄປ. ໂອ້ ເວົ້າງ່າຍວ່າແຕ່ກີ້ກິນເຂົ້າແຫ້ງ. ໂດຍ ໂດຍ. ໃຜເຮັດໃຫ້ແບບນີ້ຫະ? ເຮັດເອງນີ້ແຫຼະ ຢືມຜ້າຊາວບ້ານຢູ່ນີ້ ກໍມາຕັດໄມ້ກາງຄືນ ແລ້ວກໍມາຂຶ້ນໄປກາດຢູ່ນີ້. ທຸກຄົນ ຄວາມສູງເນາະ ຄວາມສູງນີ້ ບ່າວສັນຍາກັບນ້ອງເພິ່ນ ທຸກຄົນເນາະ. ອັນຄືອັນນີ້ຫາໄປຢືມໄມ້ຂອງຊາວບ້ານ. ໂດຍ ໂດຍ ນີ້ເດ້ໄມ້ແຖວນີ້ເຂົາຕັດເອົາໄວ້ ກໍເອົາຂຶ້ນໄປກາດຢູ່. ໂອ້ ທຸກຄົນເອີຍ ເວລານອນໄດ້ຊັ້ນບໍ່ຕົກບໍ່ນ້ອງ? ບໍ່ຈັກເລີຍ. ບໍ່ຈັກເລີຍ. ນອນນຳແປ້ນແຜ່ນດຽວນີ້ແຫຼະ ນອນຢູ່ນີ້ແຫຼະ. ເວົ້າງ່າຍນອນນຳແປ້ນແຜ່ນດຽວນີ້ເນາະ. ໂດຍ ໂດຍ. ຊີວິດນີ້ບໍ່ມີຫຍັງແນ່ນອນແຫຼະເພິ່ນວ່າທຸກຄົນເນາະ ເພິ່ນໂຊຖິ້ມ ເພາະວ່າພໍ່ແມ່ກໍບໍ່ມີ ເອື້ອຍນ້ອງມີບໍ່? ບໍ່ມີ. ບໍ່ມີ. ບໍ່ມີໝົດ. ເອົ້າ ອັນຄືຄ່ອຍໆ ແບບຊິເວລານ້ອງນອນ ນອນແນວໃດ? ເອົານອນ ອັນສະຖິດໃຫ້ເບິ່ງແດ່ດູ. ນີ້ແຫຼະ. ອໍ ມັນຊິໄປຕົກຢູ່ໃສ? ເຄືອໂຕນີ້ຈອງເອົາໄວ້. ຮະ? ເຄືອໂຕນີ້ລະຈອງເອົາໄວ້. ໂອ້ ກິ່ງໆ ມາດູ ອັນເຄືອນີ້ຈອງໄວ້. ເອີ ຮະ. ໂອ້ ແມ່ນອີ່ຫຼີທຸກຄົນເອີຍ ຄືນ້ອງເບີຍເພິ່ນຈະອັນໃສ່ເຄືອໂຕນີ້ມັດໄວ້ເນາະ. ໂດຍ ໂດຍ. ແຕ່ວ່າເຮົາກະຢ້ານໃດ໋ທຸກຄົນ ບ່ອນນ້ອງເພິ່ນນອນນີ້ຢ້ານ ໄມ້ລອນອັນນີ້ຫັກ ໄມ້ລອນຫັກທຸກຄົນ ຢ້ານໄມ້ລອນຫັກ ແລ້ວກະແມງງອດຂີ້ເຂັບວ່າບໍ່ໄດ້ ເພາະວ່າຄັນວ່ານ້ອງນອນກາງຄືນໃນນີ້ແຫຼະ ຈະໄປໃສບໍ່ໄດ້ເລີຍບໍ່ນ້ອງ? ໂດຍ ໂດຍ. ເພາະວ່າຄັນເປັນເດືອນມືດທຸກຄົນ ຄັນເປັນເດືອນມືດ ຈະໄປໃສບໍ່ໄດ້ເນາະ. ໂດຍ ໂດຍ. ຈັ່ງໃດກໍຂໍໂທດຂໍອະໄພທຸກຄົນ ບ່າວສັນຍາອັນເປັນຫວັດເນາະ ແລ້ວກໍເລີຍສຽງຄໍມັນຢາກປ່ຽນຈັກໜ່ອຍ. ໂອ້ ນອນຢູ່ໃນນີ້ຈັກເດືອນແລ້ວນ້ອງ? ໂອ້ ຕັ້ງແຕ່ພໍ່ເຮົາຕາຍໄປ 4-5 ປີແລ້ວ. ຫຶ? 4-5 ປີແລ້ວ. ພໍ່ຕາຍ 4-5 ປີ? ໂດຍ ໂດຍ. ໂອ້ ຄືທາງເອື້ອຍນັ້ນເວົ້າວ່າຕາຍປີກາຍນີ້ ບໍ່ແມ່ນເນາະ? ບໍ່ແລ້ວ. 4-5 ປີແລ້ວ. ໂດຍ ໂດຍ. ໂອ້ ໂດຍ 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 ຄືນອນໃນນີ້ເລີຍເນາະ? ນອນຢູ່ນີ້ເລີຍ? ໂດຍ ໂດຍ. ອໍ ທາງເອື້ອຍນັ້ນເຂົາບໍ່ໄດ້ຮູ້ຈັກວ່າພໍ່ເຮົາຕາຍໄປແຕ່ເຫິງ. ອໍ ເຂົາກໍເລີຍເວົ້າໄປລະມືດຊື່ໆນະ. ອໍ ອີກຢ່າງລາວກະເບິ່ງຄົນກະຄືຊິບໍ່ເປັນໜັງສືປານໃດເນາະ. ໂດຍ ໂດຍ. ອໍ ທຸກຄົນເອີຍ ຊົງເສື້ອນີ້ຄາຄິງເລີຍບໍ່ນ້ອງ? ໂດຍ. ອັນຄືເຮົາຢາກຖາມແດ່ ໄດ້ຫຍັງກິນເຂົ້າແຕ່ລະມື້ຫະ? ຈ້ຳແຈ່ວ ຈ້ຳສັງໄດ້ ກິນໄປແບບ ໄດ້ຈັ່ງໃດເຂົ້າກິນ? ຂໍກິນນຳຊາວບ້ານບໍ່? ໂດຍ ໂດຍ. ອໍ ກິນແລ້ວເຂົ້າຕອນເຊົ້ານີ້? ກິນແລ້ວ ກິນແລ້ວ. ອໍ ກິນແລ້ວເນາະ. ເຂົ້າສານເຂົາບ່າວລາວມາໃຫ້ແຕ່ຫາ ອໍ ເຮັດກິນນຳເຂົາຫັ້ນ. ຂໍກິນນຳເຂົາເຈົ້າເນາະ ຂໍ້ໜຶ່ງນຳເຂົາເຈົ້າ ເອົາງ່າຍໆ. ໂດຍ ໂດຍ. ອັນນີ້ຈະເປັນທີ່ຢູ່ທີ່ນອນທຸກຄົນ ຄັນວ່າເຮົາຊິໄປອາໄສເຮືອນໝູ່ດົນໄປກະເປັນໄປບໍ່ໄດ້ເນາະນ້ອງເນາະ. ໂດຍ ໂດຍ. ເຮົາກະລະອາຍກະວ່າແມ່ນ. ອໍ ອັນຖ້ຳທີ່ນ້ອງໄປສົນພົນຫັ້ນເລິກບໍ່? ເລິກ ເລິກ. ປະມານ 10-20 ຄົນກໍເຂົ້າໄປເລີຍນະຮະ. ອໍ ແຕ່ກີ້ຫັ້ນມັນມີເສືອຢູ່ນະຫັ້ນ ແຕ່ຄາວແຕ່ກີ້ເຂົາເວົ້າ. ເອີ ນ້ອງກໍເຄີຍໄດ້ຍິນ? ເຄີຍໄດ້ຍິນຢູ່. ອໍ ມີເສືອ. ເຂົາເອີ້ນຖ້ຳເສືອ ຖ້ຳເສືອ. ເຂົາເອີ້ນຖ້ຳເສືອເນາະ. ໂດຍ ໂດຍ. ອໍ ເຂົາເອີ້ນຖ້ຳເສືອ. ແຕ່ນີ້ໄປໄກບໍ່ນ້ອງ? ໄກເຕີບແລ້ວ ປະມານ 4-5 ກິໂລ. ປາດໂທ້ ທຸກຄົນ ຄັນວ່າຟ້າຝົນຕົກແລ້ວ ເຈົ້າຈະໄປຢູ່ພຸ້ນເລີຍ? ໂດຍ ໂດຍ. ອໍ ຄິດວ່າຖ້ຳເສືອ ຄັນວ່າມັນອອກມາກໍປ່ອຍໃຫ້ມັນກິນໄປເລີຍເນາະ. ໂດຍ ໂດຍ. ທຸກຄົນ ມັນບໍ່ມີແລ້ວ ແຕ່ກີ້ຫັ້ນມີ ດຽວນີ້ບໍ່ມີແລ້ວເນາະ. ໂດຍ ໂດຍ. ໄປໄດ້ນ້ອງ ອັນ ຈັກຊິວ່າຈັ່ງໃດເນາະທຸກຄົນເນາະ ເຮົາກໍໄດ້ຍິນຄຳນີ້ກໍອຶ້ງເລີຍເນາະ ຈັກຊິວ່າແບບໃດ ກໍຄືບ່ອນຢູ່ນີ້ແຫຼະທຸກຄົນ. ຄວາຍໄປຊິບໍ່ຫັກບໍ່ນ້ອງ? ບໍ່ຫັກ ບໍ່ຫັກ ຄວາຍໄປໂລດ. ໂອ້ ຢ້ານແຕ່ໄມ້ລອນຫັ້ນແຫຼະຫັກທຸກຄົນ. ອັນບ່າວສັນຍາວ່າຢູ່ແບບຊີ້ມັນຄືຊິບໍ່ຢາກປອດໄພແຫຼະທຸກຄົນ. ໄປ ລົງໄປຢູ່ລຸ່ມໄປ ໄປ ໄປ ເບິ່ງບ່າວສັນຍາຊິລົງກ່ອນທຸກຄົນນີ້ເນາະ. ບ່ອນຢູ່ ໂອ້ ອັນນີ້ກໍຄືໄມ້ຕາຍແລ້ວເດ້ທຸກຄົນນີ້ ຕາຍແລ້ວ. ໂອ້ ນ້ອງກໍຊ່າງເຮັດແບບຊີ້ເນາະນ້ອງເນາະ ໄປຫາຢູ່ແບບຕ່ຳໆກໍບໍ່ໄດ້ເນາະ. ໂອ້ ທຸກຄົນເອີຍເນາະ ບ່ອນຢູ່ເນາະ ຂອງນ້ອງອາເມີຍເພິ່ນທຸກຄົນເນາະ. ໂອ້ຍ ທຸກຄົນເອີຍ ເພື່ອຊິລົງມາໄດ້ພຸ້ນນ້ອງເພິ່ນເນາະ. ບ່ອນຢູ່ບ່ອນເຊົາ. ເອົາ ນັ່ງນ້ອງນັ່ງ. ໂອ້ ແຕ່ກີ້ບ່າວສັນຍາບໍ່ໄດ້ວ່າແຕ່ກີ້ທຸກຄົນ ອັນຄືຫວ່າງເດືອນກ່ອນເຂົາເຈົ້າລາຍງານມາຢູ່ວ່ານ້ອງຢູ່ຄົນດຽວ. ໂດຍ ແຕ່ວ່າມາທຸກເທື່ອຄືບໍ່ເຫັນນ້ອງ ນ້ອງໄປໃສ? ຢູ່ແຖວນີ້ແຫຼະ ແຕ່ຫາກອ້າຍບໍ່ໄດ້ຮູ້ຈັກ ບໍ່ໄດ້ຮູ້ຈັກໜ້າຕານ້ອງເນາະ. ໂອ້ ນ້ອງກໍບໍ່ໄດ້ເຫັນສູ່ອ້າຍວ່າຈັກມັນມາທາງໃດ. ອໍ ໄດ້ຍິນຢູ່ບໍ່ວ່າ ໄດ້ຍິນຢູ່ວ່າເຂົາມາຫາ ເຂົາມາຫາ. ອໍ ໂດຍ. ຢ້ານວ່ານ້ອງປົບ ບໍ່ໄດ້ປົບບໍ່? ບໍ່ໄດ້ປົບດອກ. ຮູ້ບໍ່ວ່າອັນຊຸມອ້າຍຖ່າຍຄລິບ ຮູ້ຢູ່ບໍ່? ຮູ້ຢູ່. ໂອ້ ໂດຍ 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 ທຸກຄົນ ອັນນີ້ຄືຊົງເສື້ອທີ່ບ່າວຫຼ້າຊື້ມາໃຫ້ບໍ່? ໂດຍ ໂດຍ. ໂອ້ ທຸກຄົນເຫັນເນາະ ແຕ່ວ່າເສື້ອຍັງບໍ່ທັນໄດ້ ໄດ້ແຕ່ຊົງ ທຸກຄົນເນາະ. ນີ້ເດ້ເສື້ອ. ເສື້ອໄດ້ແລ້ວ. ໄດ້ແລ້ວ. ໄດ້ແລ້ວ ໄດ້ແລ້ວທຸກຄົນ ມັນກະຢາກໂຕໜ້ອຍແດ່ ອັນຄືຈັກໜ້ອຍໄປຈຸດສຸມນຳກັນເນາະ. ໂດຍ ໂດຍ ໂດຍ. ອ້າຍ ຫຼືວ່າບ່າວສັນຍາຊິຊື້ຊຸດກິລາໃຫ້ ໂດຍ ຊຸດໜຶ່ງ ໂດຍ ທຸກຄົນເນາະ ໂດຍ ຊິຊື້ໃຫ້ນ້ອງເພິ່ນຊຸດໜຶ່ງເນາະ ຢູ່ທີ່ອັນຈຸດສຸມເນາະ. ໂດຍ ໂດຍ. ແມ່ນທຸກຄົນ ອັນນີ້ຄືເຂົ້າສານນີ້ ເຮົາໃຫ້ແບບນີ້ນີ້ ຊິໄປໄວ້ທາງໃດເນາະ? ເອົາໄວ້ເຮືອນເອື້ອຍພຸ້ນ. ໂອ້ ຂໍໄວ້ນຳຊາວບ້ານ. ໂດຍ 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 ມັນຍັງບໍ່ໄດ້ມີເຮືອນເອງເນາະ. ແມ່ນທຸກຄົນ ຍັງບໍ່ມີອັນບ່ອນຢູ່ຫຼັກແຫຼ່ງ ເວົ້າງ່າຍໆ. ໂດຍ ໂດຍ. ຄືພີ່ນ້ອງທາງພໍ່ບໍ່ມີບໍ່ແຖວບ້ານນີ້? ບໍ່ແມ່ນບ້ານນີ້ ພໍ່ເຮົາພຸ້ນ ບ້ານສະແລເໜືອ. ສະແລເມືອງພີນ. ໂດຍ ໂດຍ. ທຸກຄົນເນາະ ຄືພໍ່ເຈົ້າຫັ້ນບ້ານສະແລໂຕນັ້ນພຸ້ນເນາະ. ໂດຍ. ສະແລອັນທາງເລກ 9 ທຸກຄົນເນາະ ຜູ້ໃດອັນຄວາມໄປເຊທະໝວກກໍໜ້າຈະເຫັນບ້ານສະແລນັ້ນເນາະ. ໂດຍ ໂດຍ ໂດຍ. ແລະແມ່ເດ້ຊັ້ນ? ແມ່ລະຈັກໄປໃສເລີຍ ໄປຕັ້ງແຕ່ເຮົາຍັງນ້ອຍ ຕັ້ງແຕ່ອາຍຸຍັງ 3 ປີ 4 ປີ ແມ່ໄປປະ. ຈັກຕາຍຈັກເປັນບໍ່ຮູ້ເລີຍ? ບໍ່ຈັກເລີຍ. ເວົ້າງ່າຍໆ ຄືທາງນ້ອງຄິດຢູ່ດຽວນີ້ວ່າແມ່ຍັງຢູ່ບໍ່ນ້ອງ? ເຈົ້າຄິດວ່າ ຫຼືວ່າຕາຍ? ບໍ່ຈັກແນວຄິດເລີຍ ຈັກຍັງຈັກຕາຍ ຄິດໄປທາງພຸ້ນກໍຄິດສົງສານທາງແມ່ຢູ່ກໍປານຫັ້ນ. ຄິດສົງສານແບບໃດທາງແມ່? ຄິດສົງສານວ່າເຂົາໄປປະເຮົາ ເຂົາຄືບໍ່ຄິດເຮົາແດ່ ບັດໄປແບບນີ້ເລີຍ ຈັກໄປຕາຍຈັກເປັນ ບໍ່ຈັກເລີຍ ແບບຄິດໄປແດ່ແຫຼະ. ໂອ້ ທຸກຄົນ ຄືທາງນ້ອງເພິ່ນນີ້ຄິດວ່າ ຄິດສົງສານແມ່ ແລ້ວກໍຄິດນຳແມ່ເນາະ. ໂດຍ ໂດຍ. ຕອນຍັງນ້ອຍໆ ຄືໄປປະນ້ອງໄປຊີ້ເນາະ. ໂດຍ ໂດຍ. ດຽວນີ້ຈັກຕາຍຈັກເປັນເນາະ. ໂດຍ. ລູກຈັກເປັນຕາຍຫຼາຍດີແບບໃດກະບໍ່ມີພໍ່ແມ່ມາດູແລແມ່ນບໍ່? ໂດຍ ໂດຍ. ອໍ ຄືແມ່ຂອງນ້ອງນີ້ປະກັນກັບພໍ່ໄປຊີ້ບໍ່ນ້ອງ? ໂດຍ ໂດຍ. ກໍເລີຍຕົ້ນໜີເລີຍ. ໂດຍ ໂດຍ. ຄັນວ່າແມ່ຍັງຢູ່ກໍສາທຸເນາະ. ໂດຍ ໂດຍ. ກໍຢາກໃຫ້ເຫັນລູກຄົນນີ້ທຸກຄົນ ຫຼືວ່າຢາກໃຫ້ເຫັນລູກຄົນໜຶ່ງທີ່ແມ່ໜີປະຕອນຍັງນ້ອຍໆ ຄືຍັງມີຊີວິດຢູ່ເນາະ. ໂດຍ ໂດຍ. ເວົ້າງ່າຍໆວ່າຄືນ້ອງເພິ່ນຍັງມີຊີວິດຢູ່ເດີທຸກຄົນ. ອັນຄືນ້ອງຫັ້ນຊື່ແບບໃດເກາະ? ອາເບີຍ. ອາເບີຍ ແຕ່ວ່າແມ່ຊິຮູ້ຫຼືບໍ່ວ່າລູກຊື່ແບບນີ້ເນາະ? ໂດຍ ໂດຍ. ເພາະວ່າແມ່ໜ້າຈະຮູ້ເນາະ ທີ່ຕອນແມ່ໄປ ຈັກປີເຈົ້າເກາະ? ຫຼາຍປີແລ້ວ. ວ່າເຈົ້າອາຍຸຈັກປີປະມານນັ້ນ? 14 ປີ. ຕອນຫັ້ນປະມານ 3 ປີ 4 ປີ. ໂອ້ 3 ປີ 4 ປີ ແມ່ຈະໄດ້ເອີ້ນຊື່ວ່າອາເບີຍ ແມ່ຈະຮູ້ເນາະທຸກຄົນເນາະ. ໂດຍ ໂດຍ. ແຕ່ວ່າຕອນນີ້ແມ່ໜີໄປແລ້ວທຸກຄົນ ແຕ່ທາງລູກເພິ່ນນີ້ກໍຄິດເນາະ ໂດຍ ຄິດວ່າແມ່ນີ້ຈັກຍັງຈັກຕາຍແມ່ນບໍ່? ໂດຍ ໂດຍ. ຈັກເປັນແບບໃດທຸກຄົນເນາະ ແຕ່ວ່າ ໂດຍ ເພິ່ນກະຍັງຄິດຮອດແມ່ຢູ່ສະເໝີເນາະ. ໂດຍ. ເຖິງວ່າແມ່ຊິຖິ້ມແມ່ນບໍ່ນ້ອງ? ໂດຍ ໂດຍ. ກະຍັງຮັກຄືເກົ່າເນາະ. ໂດຍ ໂດຍ. ອໍ ຄືເຈົ້າເຂົ້າຢູ່ບໍ່ໂຮງຮຽນ? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ ບໍ່ເປັນຫຍັງເລີຍເນາະ. ໂດຍ ໂດຍ. ເພິ່ນກໍເຫງົາທຸກຄົນເອີຍ. ເກີບໃສ່ມີບໍ່ນ້ອງ? ບໍ່ມີ. ບໍ່ມີ. ໂດຍ ໂດຍ. ອັນນີ້ຄືບອກຕົງໆ ແລ້ວກໍຈາກໃຈທຸກຄົນ ບໍ່ມີ ເພິ່ນວ່າເນາະ. ແຕ່ວ່າເຮົາກໍຊິໄດ້ໄປຈຸດສຸມກັບເພິ່ນທຸກຄົນ ເຮົາຕ້ອງໄດ້ໄປຫານັ້ນຫານີ້ ຫຼືວ່າຕົວໃດທີ່ນ້ອງບໍ່ມີເນາະທຸກຄົນ ບ່າວສັນຍາກໍຄິດນຳເນາະ. ໂດຍ. ຈັກຊິວ່າຈັ່ງໃດທຸກຄົນເອີຍ. ໂອ້ຍ ແມ່ຫັ້ນ ບ່າວສັນຍາຢາກຖາມແດ່ນ້ອງ ຄືແມ່ເຈົ້າຫັ້ນຕອນຢູ່ກັບພໍ່ເຈົ້າຫັ້ນເກີດເຈົ້າຄົນດຽວນີ້? ໂດຍ ໂດຍ. ແລ້ວກໍໜີໄປເລີຍ? ໂດຍ ໂດຍ. ພໍ່ເຈົ້າອາຍຸຈັກປີ ອັນທີ່ເສຍໄປຫາ? ຫຼາຍປີແລ້ວ. ຮອດບໍ່? 5-6 ປີແລ້ວ. 5-6 ປີ. ໂດຍ ໂດຍ. ອາຍຸເພິ່ນຮອດບໍ່ 50-60 ຫຼືບໍ່ຮອດບໍ່ນ້ອງ? ໂດຍ ໂດຍ. ທຸກຄົນເອີຍ ເພິ່ນ ເວົ້າງ່າຍໆວ່າເພິ່ນອຶ້ງທຸກຄົນ ປາກບໍ່ອອກເນາະ. ໂດຍ. ຄວາມຈົນເຮັດໃຫ້ເຮົາບໍ່ຮູ້ທາງໄປທຸກຄົນ ແລ້ວກະເຮັດໃຫ້ຫົນທາງຕັນເນາະນ້ອງເນາະ. ໂດຍ ໂດຍ. ອັນນີ້ຈະເປັນເສື້ອບ່າວຫຼ້າຊື້ມາໃຫ້ບໍ່? ໂດຍ ໂດຍ. ໂອ້ ທຸກຄົນເອີຍ ອັນນີ້ຄືເປັນບ່າວຫຼ້າເຂົ້າສານນີ້ເນາະທຸກຄົນ. ໂອ້ ນີ້ເຂົ້າສານກໍມີເນາະ ແຕ່ວ່າບ່າວສັນຍາກໍຖືເຂົ້າສານມາກໍຫຼາຍເຕີບເນາະທຸກຄົນ. ອັນນີ້ກໍໜ້າຈະເປັນຂອງບ່າວຫຼ້າເນາະ. ນີ້ເສື້ອກໍຍັງມີຫຼາຍໂຕຢູ່ທຸກຄົນເນາະ ແຕ່ວ່າເຮົາຊິພານ້ອງໄປຈຸດສຸມ ແລະຊິໄປຫາຊື້ຖົງຢາງດີໆມາໃສ່ຊຸດໄວ້ ເພາະວ່ານ້ອງນີ້ຈະບໍ່ມີໝ່ອງຢູ່ເດ້ທຸກຄົນ. ຄັນວ່າໃສ່ເສື້ອຜ້າອັນນີ້ຈະໄດ້ແຂວນໄວ້ໃນນີ້ໃດ໋. ໂດຍ ໄດ້ແຂວນໄວ້ໃນນີ້. ອັນນີ້ຫຍັງອັນນີ້ຫະ? ແຍງ. ຮູ້ແລ້ວວ່າແຍງ ຊິເຮັດຫຍັງອັນນີ້ຫະ? ກາງລັດຢູ່ນີ້. ກາງລັດແນວໃດນ້ອງ? ກາງເອົາໄວ້ແລ້ວຢ້ານລົມພັດ. ໂອ້ ຄວາມໝາຍລົມມາແຮງແລ້ວເຈົ້າກາງໄວ້. ໂດຍ ບໍ່ໃຫ້ລົມພັດເຈົ້າ. ໂດຍ ໂອ້ ທຸກຄົນເອີຍ ເວົ້າງ່າຍໆວ່າເປັນຜ້າເນາະ. ໂດຍ ແຕ່ວ່າມັນກໍຍັງພັດຄືເກົ່າຫັ້ນແຫຼະເນາະທຸກຄົນ ແຍງເນາະ ຈັ່ງໃດກໍມັນພັດຢູ່ດີເນາະ. ແຕ່ວ່າບ່ອນຢູ່ນີ້ເຮົາຢາກໃຫ້ນ້ອງນີ້ເນາະທຸກຄົນເນາະ ນອນຢູ່ລຸ່ມຊະໄດ້ບໍ່ນ້ອງ? ໄດ້ ໄດ້ ຫຼືວ່າກາດມຸ້ງນອນແຖວຫົວຜອກຫົວໂພນນີ້ເນາະທຸກຄົນ. ຄັນວ່າຢູ່ຖຽງໄຮ່ຖຽງນາເຂົາເຈົ້າບໍ່ໃຫ້ຢູ່ເນາະນ້ອງເນາະ. ໂດຍ ໂດຍ ອັນນີ້ໄປຢູ່ໃນຕົ້ນໄມ້ຫຼອນນີ້ທຸກຄົນ ແຕ່ເຮົາກໍເຂົ້າໃຈນ້ອງບອກຢູ່ ນ້ອງບອກວ່າຄັນວ່າຕາຍກໍໃຫ້ມັນຕາຍຊະເນາະ. ໂດຍ ໂດຍ ເພາະວ່າຊີວິດບໍ່ມີຫຍັງແນ່ນອນແຫຼະເນາະນ້ອງ. ໂດຍ ໂດຍ ແຕ່ເຮົາຢາກໃຫ້ນ້ອງມີ ເວົ້າງ່າຍວ່າທຸກຄົນ ຢາກໃຫ້ນ້ອງຫັ້ນບໍ່ໃຫ້ຄິດແນວນັ້ນເດີ. ໂດຍ ໂດຍ ເພາະວ່າຊີວິດເຮົາຄົນຄົນໜຶ່ງ ມັນມີລົງແລະມັນຊິມີຂຶ້ນເດີນ້ອງເດີ. ໂດຍ ໂດຍ ບາງທີຈາກນ້ອງທີ່ທຸກຍາກນີ້ເນາະ. ໂດຍ ມີເມື່ອໜ້າກໍມີ. ໂດຍ ເຈົ້າຢ່າໄປຄິດວ່າ ໂອ້ ເຮົາພໍ່ແມ່ບໍ່ມີ ເຂົ້າກິນກໍບໍ່ມີ ແລະຢາກນອນໃສກໍນອນ ຢາກຕາຍກໍຕາຍຫັ້ນນະ ບໍ່ໃຫ້ຄິດແນວນັ້ນ. ໃຫ້ຄິດໃສ່ວ່າເຮົາເກີດມາເປັນຄົນກະຖືວ່າໄດ້ບຸນຫຼາຍແລ້ວນ້ອງ. ໂດຍ ໂດຍ ນັ້ນແຫຼະ ຈັ່ງໃດກໍສູ້ໆນ້ອງເອີຍ ເປັນແບບນີ້ເນາະ. ກໍຄືບ່ອນນອນ ຄັນວ່າຝົນຕົກແຮງກໍໄປນອນຢູ່ຖ້ຳເນາະ. ໂດຍ ຖ້ຳຫຍັງເກາະ? ຖ້ຳເສືອ ຖ້ຳເສືອ. ໂອ້ ທຸກຄົນເອີຍ ໄຟໂຄມກໍບໍ່ມີ ມີບໍ່ກັບໄຟ? ບໍ່ມີ. ປ້າ ທຸກຄົນ ຄັນມີກໍຍັງວ່ານ້ອງໜາວ ແລະນ້ອງຈະດັງໄຟເນາະ. ອັນນີ້ຄືເສື້ອຊາວບ້ານບໍ່ໃຫ້ນ້ອງ ຫຼືວ່າແນວໃດ? ໂດຍ ໂດຍ ເສື້ອຊາວບ້ານ ເສື້ອຊາວບ້ານເນາະ ໃຫ້ເນາະ. ບໍ່ມີຫຍັງແນ່ນອນທຸກຄົນເນາະ. ບັດເຂົ້າສານນີ້ ອັນນີ້ນີ້ເຮົາຊິໃຫ້ນ້ອງເພິ່ນໄປເກັບໄວ້ເນາະທຸກຄົນເນາະ ຫຼືວ່າເກັບໄວ້. ເອົ້າ ນ້ອງ ເສື້ອຜ້ານີ້ໃສ່ກະສອບດູ ເສື້ອຜ້າທີ່ເຂົາເຈົ້າເອົາໃຫ້ເນາະທຸກຄົນເນາະ ໃຫ້ນ້ອງເພິ່ນໃສ່ກະສອບເນາະ. ເພາະວ່າຄັນຊິໄປປະແບບຊີ້ມັນບໍ່ໄດ້ເດ້ທຸກຄົນເນາະ ມັນເລີະເທີະ. ມີແຕ່ວ່າໃຫ້ເຈົ້າເກັບແລ້ວໄປໄວ້ໃນຫັ້ນເດີນ້ອງເດີ ບ່ອນທີ່ເຈົ້າຢູ່ຫັ້ນແຫຼະ. ເຮັດແບບໃດເຮົາບໍ່ມີເຮືອນຊານ ເຮົາກໍຈະໄດ້ຢູ່ແບບຊີ້ໄປກ່ອນເນາະທຸກຄົນເນາະ. ໂອ້ ພໍ່ແມ່ກໍຕາຍທຸກຄົນ ແຕ່ວ່າລູກຄົນນີ້ຫັ້ນຍັງ ເວົ້າງ່າຍວ່າແມ່ຍັງເນາະ. ຍັງ ຄິດວ່າ ຄິດວ່ານີ້ຍັງ ຄິດວ່າຍັງບໍ່? ໂດຍ ແຕ່ບໍ່ຮູ້ວ່າຢູ່ໃສເນາະ. ໂດຍ ໂດຍ ແຕ່ຈັ່ງໃດກໍຄັນວ່າ ອັນນັ້ນກໍຢາກໃຫ້ແມ່ມາຫາລູກກໍໄດ້ເນາະ ຄັນວ່າຍັງເນາະ. ໂດຍ ໂດຍ ໂອ້ ທຸກຄົນເອີຍ ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ຖ້າຕິດຕາມຄລິບຕໍ່ໄປ ເຮົາຊິພານ້ອງເພິ່ນໄປຈຸດສຸມເນາະ. ໂດຍ ໂດຍ ຄລິບນີ້ຂໍກ່າວຄຳວ່າສະບາຍດີ. ເອົາ ສະບາຍດີອາເມຍ. ສະບາຍດີ ສະບາຍດີ ສະບາຍດີ.